ສະບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ມາຮອດໂຮງໝໍແລ້ວ ນັ່ງໆລໍຖ້າໝໍບາດນີ້ ມາທັງລູກໃພ້ລູກຊາຍ ໄຂ້ເບິດສອງພີ່ນ້ອງ ໄຂ້ລົງທ້ອງ ຖອກທ້ອງ ທັງອວກທັງຖ່າຍ ລໍຖ້າໝໍຢູ່ຕອນນີ້ ໝໍຍັງໄປອາບນ້ຳ. ຈົນຈ່ອຍອ້າຍກໍໄດ້ ຈົນລົງ. ສະບາຍດີປ້າພີ່ນ້ອງ ຂຶ້ນຊົ່ວໂມງໜຶ່ງ ລົງມາຊົ່ວໂມງໜຶ່ງ ບໍ່ມາຢ່າໄປຖ່າຍເລີຍ ເສຍພີເສີຍ. ຂຶ້ນໄປຈັກໂມງວະ 5 ໂມງ ໄປຮອດ 6 ໂມງເນາະ ກັບລົງມາ ກັບລົງມາອີກ ພໍດີ 7 ໂມງ 7 ໂມງຍັງ ລົງມາມັນຍັງມາລໍໝໍອີກ ໝໍ ເດ້ນະລູກຊາຍ ໂອ້ ກັບລູກໃພ້ ໄຂ້ເບິດສອງເນາະ ຍັງລໍ. ອັນນີ້ໂຮງໝໍເມືອງສອງຄອນເດີພີ່ນ້ອງ ບໍ່ແມ່ນໂຮງໝໍເມືອງໄຊພູທອງ ໂຮງໝໍເມືອງສອງຄອນ ບ້ານນ້ອງອັນນີ້ຫັ້ນລະ ບ່ອນເຮົາມາປາກຊ່ອງ ບ່ອນເຮົາມາຕະຫຼາດນັ້ນລະ ເມືອງດຽວກັນ ກໍບໍ່ໄກກັນປານໃດກັບບ່ອນຕະຫຼາດພີ່ນ້ອງ. ຝົນຕົກສຸດທາງ. ເທິງຟ້າຝົນຕົກພີ່ນ້ອງ. ຫ້ອງການສາທາລະນະສຸກເມືອງສອງຄອນ ໂຮງໝໍຊຸມຊົນສອງຄອນ. ທາງນອກກໍຊິເປັນໂຊນນັ້ນ ຂາຍເຄື່ອງລິມທາງພຸ້ນ. ເປັນແນວໃດ? ປຸນທ້ອງ ຍັງລໍຖ້າເພິ່ນ ເພິ່ນຍັງບໍ່ທັນມາ. ໄຂ້ເບິດສອງພີ່ນ້ອງເອີຍ ລໍຟັງວ່າຊິໄດ້ນອນບໍ່ ຫຼືວ່າຊິແນວໃດ ຟັງເບິ່ງພີ່ນ້ອງ ໝໍມາ. ອ້າວ ບໍ່ນອນ ຄັນເພິ່ນໃຫ້ນອນເກົ່າແຫຼະເນາະ ມັນຊິລື່ນໝໍເດ້ ມາຫາໝໍແຫຼະ. ລອເພິ່ນນອນກໍນອນ ເພິ່ນວ່າບໍ່ພໍນອນ ເພິ່ນກໍໃຫ້ເມືອ. ລູກສາວໂທມາກັບເຈ້ດຳເນາະ ເຈ້ດຳມານອນນຳ. ໂທລະສັບຍັງເດ້. ດຳ ລືມບອກມຶງແມ່ ຂະໜົມໃນຕູ້ເຢັນນະ ລືມບອກໃຫ້ຜົວກິນ. ໂອ້ຍ ພາຂະໜົມມາແມ່. ມັນກໍຟັງເບິ່ງ ຟັງເບິ່ງວ່າຊິໄດ້ນອນຫຼືບໍ່ ຫຼືຈັ່ງໃດ ຟັງເບິ່ງອາການ. ນ້ອງກໍໂທມາພີ່ນ້ອງ ເຊີ ໂອ້ຍ ມັນໜາວ ໜາວນີ້ກໍໄດ້. ນອນກາງຄືນກໍນອນບໍ່ໄດ້ແລ້ວ ມັນບໍ່ໄດ້ຮ້ອນ ເງາະລົງໄປ. ມາຖ້າກວດເລືອດພີ່ນ້ອງ. ມີ ຜູ້ຫ້ອງເຢັນຢູ່ພຸ້ນ. ຜົນຕວດເຈາະເລືອດໄປແລ້ວບັດນີ້ ແພດໝໍຍັງຕວດເລືອດ ເຈາະເລືອດໄປ. ຈົນໄປອາບນ້ຳນະ ແມ່ນເດ້ ບໍ່ໄດ້ອາບ ເຂົາເຈົ້າ ຈັກແລ້ວ ອາບນ້ຳເຂົາເຈົ້າ ເອົາໄປເຂົ້າເລີຍວ່າ ລົງແລ້ວ ລົງສອງເທື່ອ. ເຂົາເຈົ້າເຂົ້າແລ້ວນະ. ໄປໂບດຊື່ໆບໍ່? ສະພານເຂົາເຈົ້າອັນນັ້ນກໍ ແຕ່ບໍ່ໄດ້ຮັບຊີບ ບໍ່ໄດ້ກິນນ້ຳນັ້ນເດ້. ເຂົາຍັງແບບລົງໄປຊື້ ລົງໄປຊື້. ຂາຍຢູ່ເພິ່ນເປັນປີ ເຂົາຈະໃຫ້ເຂົາ. ໄປເດີ ໄປຂີ່ລົດໃຫຍ່ເດີ ບຶ້ນໆ ໄປຢູ່. ມາເດີ ມາເດີ ຂີ່ລົດໃຫຍ່ເດີ. ເຈ້ດຳໂທ ອີລອຍໂທມາ ໄກ່ນ້ອຍນຳ. ລັອກຢູ່ບໍ່ປະຕູນະ? ລໍຜົນກວດພີ່ນ້ອງ ວ່າຊິເປັນແນວໃດ ເພິ່ນຊິໃຫ້ນອນຫຼືບໍ່ນອນ. ກະແຈຢູ່ໃສ? ສະພໍ່ບອກວ່າປະຕູຮົ້ວໃຫ້ເອົາກະແຈລັອກມ້ຽນ. ໜ່ວຍກະແຈຢູ່ໃນຖຽງບໍ່ ຫຼືຢູ່ໃສ? ຢູ່ໃນຄັນຖຽງ ເກາະໃນຖຽງ. ຕົກເບິດຄືນ ຝົນກໍໄດ້ ນີ້ກໍຍັງຕົກຢູ່ພີ່ນ້ອງ ແຮງອີ່ຫຼີຝົນມື້ຄືນນີ້ ປູ້ຍ. ພາລູກຊາຍມາຫາໝໍ ກັບມາພໍດີ 2 ທຸ່ມມື້ຄືນ ມາຝົນແຮງອີ່ຫຼີ ຝົນລັດທາງພີ່ນ້ອງ ຖ່າຍຄລິບບໍ່ໄດ້ ຟ້າເຫຼື້ອມ ນ້ຳເຕັມໝົດແຖວໄຮ່ນານະ. ຍັງຕົກຢູ່ເດີພີ່ນ້ອງ ຝົນ. ຄັນແມ່ນເອົາກ້າກໍໄດ້. ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ພໍ້ກັນຍາມເຊົ້າໆເນາະ ເອົາລູກຊາຍໄປຫາໝໍມື້ຄືນນີ້ພີ່ນ້ອງ ໄປຮັບຢູ່ບ້ານເມຍເພິ່ນພຸ້ນລະ ເອົາລົງມາໂຮງໝໍເມືອງປາກຊ່ອງ ລົງມາຝົນຕົກ ຝົນຕົກລັດທາງພີ່ນ້ອງ ຝົນຕົກແຕ່ມື້ຄືນນີ້ ດຽວນີ້ຍັງບໍ່ຢຸດຢູ່. ລົງໄປຫາປ້ານຄັນໄຮ່ຄັນນາແຕ່ເຊົ້າພີ່ນ້ອງ. ບັນຍາກາດຝົນຕົກ ກໍຄືຍາມນາຢູ່ເນາະພີ່ນ້ອງ ບ້ານ ຝົນຕົກມາແລ້ວກໍ ສະເລີຂຽດຕາແອກຮ້ອງ ຄັນແມ່ນເອົາກ້າກໍໄດ້ພີ່ນ້ອງ. ເຮົາກໍແຫກນາມື້ນີ້ເນາະ. ເບິ່ງໃນບັກດາ ດາ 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 ໜາວໆກໍໄດ້ຈັ່ງລົງໄປພຸ້ນ. ນ້ຳໄຮ່ນາພີ່ນ້ອງ ອັນນີ້ຄືນ້ຳມາແຕ່ທາງພີ່ນ້ອງ. ເຮົາອັດນ້ຳຕະຄອງ ເປັ່ງນ້ຳຕະຄອງໄຫຼລົງມາ ເອົາລົງໜອງນຳ. ເທື່ອທີສາມ ເທື່ອທີສີ່ເນາະ ຝົນຕົກ ແຕ່ວ່າຊຸດນີ້ແຮງກວ່າ ແຮງກວ່າທຸກເທື່ອພີ່ນ້ອງ. ນ້ຳມີແຖວໄຮ່ນາເບິດເລີຍ. ງົວເຮົາກໍເອົາເຂົ້າຄອກໄປ ເຫັນບໍ່ພີ່ນ້ອງ. ດາ ດາ ເຮັດຫຍັງນະ? ຊາວນາຕຽມຄາດຕຽມໄຖແລ້ວພີ່ນ້ອງ ຕຽມຄາດຕຽມໄຖ ປັ້ນຄັນໄຮ່ຄັນນາ ຍົກຄັນຂຶ້ນເນາະ. ຝົນຕົກນີ້ກໍອຸດົມສົມບູນຢູ່ພີ່ນ້ອງ. ລະດູການທຳນາກໍຄືຈັ່ງວ່າກໍດີຂຶ້ນເນາະພີ່ນ້ອງ, ຄັນວ່າຝົນຕົກມັນກໍດີ, ຄັນມັນແດດໆແຫ້ງໆກໍ ໂອ້ຍ ໃຜກໍບໍ່ທັນຢາກເລາະໄຮ່ເລາະນາສ່ຳດອກ. ເຫຼືອແຕ່ຕໍພີ່ນ້ອງ ຕົ້ນເຂົ້າໂພດ. ເຫຼືອແຕ່ຕໍ ຫຸ່ນໄລ່ກາກໍຍັງບໍ່ທັນໄດ້ມ້າງຊ້ຳພີ່ນ້ອງ.